ຊື່ໂມເມ. ໂມເມ. ໂດຍ. ອາຍຸຈັກປີແລ້ວ? 25 ປີ. 25 ປີ. ໂດຍ. ຜ່ານມາເຄີຍແຕ່ງງານແລ້ວບໍ່ນະ? ຊິເຄີຍແຫຼະເນາະ ແຕ່ວ່າຂໍກັນຫັ້ນນະ. ແຕ່ວ່າບໍ່ທັນໄດ້ແຕ່ງກັນດອກ. ເອີ ເຄີຍແລ້ວເທື່ອໜຶ່ງ. ມີລູກມີເຕົ້ານຳກັນແລ້ວບໍ່? ໂດຍ ມີລູກແລ້ວຜູ້ໜຶ່ງ. ເອີ ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຊາຍ. ຈັກປີແລ້ວ? ບໍ່ທັນຮອດປີດອກ ເພາະວ່າເຮົາຢ່າກັນແຕ່ບໍ່ທັນໄດ້ເກີດລູກພຸ້ນນະ. ໂອ້ ຢ່າກັນແຕ່ຕອນທ້ອງ. ໂດຍ. ຢ່າຕັ້ງແຕ່ເລີ່ມທ້ອງເລີຍ. ຫາກແຕ່ໝັ້ນແຕ່ຂໍກັນແລ້ວເນາະ. ໂດຍ. ຄົນລາວເຮົານີ້ບໍ່ ຫຼືຄົນໄທ? ຄົນລາວ. ຜ່ານມາເຈົ້າເຄີຍໄປທຳງານຢູ່ເມືອງໄທບໍ່? ຍັງບໍ່ເຄີຍ. ມັກຮັກກັນຢູ່ໃນບ້ານນີ້ເອງກັບເພິ່ນນະ? ໂດຍ. ມັກຮັກກັນຢູ່ໃນບ້ານນີ້ເອງກັບເພິ່ນນະ? ໂດຍ. ເລີກກັນໄປແລ້ວກໍເພິ່ນກໍເສຍແບບຮີດຄອງໃຫ້ເຮົາຢູ່ບໍ່? ໂດຍ. ເສຍໃຫ້ແລ້ວກະຕ່າງຄົນຕ່າງໄປ. ວັນນີ້ລູກນະຢູ່ນຳເຈົ້າບໍ່ ຫຼືຢູ່ນຳເພິ່ນ? ຢູ່ນຳເຮົາ. ເຈົ້າລ້ຽງຄົນດຽວ? ໂດຍ. ກັບພໍ່ແມ່ແລ້ວບໍ່? ໂດຍ ກັບພໍ່ແມ່ແລະລ້ຽງຊ່ອຍ. ເອົາມືໃໝ່ກໍຊິບໍ່ປານໃດແລ້ວເນາະ. ໂດຍ. ອັນໃດຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ຕອບເດີ. ໂດຍ. ອັນສາເຫດທີ່ເຈົ້າເລີກກັນເປັນຫຍັງຄືເລີກກັນ? ແບບເພິ່ນມີຜູ້ສາວບໍ່? ອັນນີ້ເຮົາກໍບໍ່ໝັ້ນໃຈເດ້ວ່າເພິ່ນມີຫຼືບໍ່ມີ ແຕ່ແບບວ່າ ກ່ອນຊິເລີກກັນ ແບບເຮົາບອກວ່າເຮົາທ້ອງຫັ້ນນະ ບອກວ່າເຮົາຖືພາແຫຼະ ເພິ່ນພັດເວົ້າວ່າເພິ່ນບໍ່ທັນພ້ອມ ບໍ່ທັນພ້ອມຢາກໄດ້ລູກ ບໍ່ທັນພ້ອມຢາກມີລູກ. ແບບວ່າເຮົາບໍ່ທັນພ້ອມແບບໃດ ເພາະວ່າເຮົາສ້າງຄອບຄົວນຳກັນແລ້ວຫັ້ນນະ. ເພິ່ນພັດວ່າມັນຍັງບໍ່ທັນມີອີ່ຫຍັງເລີຍ ຍັງບໍ່ທັນຢາກເອົາຫັ້ນນະ ກໍບໍ່ໄດ້ຄິດວ່າຊິແບບຊິເລີກກັນຍ້ອນອັນນີ້ຫັ້ນນະ. ເພິ່ນພັດວ່າຍັງບໍ່ທັນຢາກໄດ້ ແລະ ຢາກໃຫ້ເອົາອອກ. ຕົວເອງພັດມີແລ້ວ ແລ້ວບໍ່ຢາກກ້າເອົາອອກ ບັດນີ້ອີ່ຕົນແດ່ຫັ້ນນະ. ກໍເລີຍແບບວ່າເກັບໄວ້ ເພິ່ນວ່າ ຄັນເຈົ້າເກັບລູກແລ້ວຢ່າກັນ ເພິ່ນວ່າຊີ້ແຫຼະ ຢ້ານລ້ຽງບໍ່ກຸ້ມອີ່ຫຍັງຫັ້ນນະ ກໍຢາກເອົາຫັ້ນນະ. ເຮົາພັດວ່າຄິດອີ່ຕົນ ແລ້ວກໍບໍ່ຢາກເອົາອອກ ກໍເລີຍເລືອກລູກ. ເພິ່ນວ່າຄັນເລືອກລູກ ເພິ່ນຊິຢ່າກັບເຮົາຫັ້ນນະ ໃຫ້ເລືອກລູກ ຫຼືວ່າເລືອກຢູ່ກັບເພິ່ນກ່ອນ ເພິ່ນວ່າ ຄັນຢູ່ກັບເພິ່ນເອົາມື້ໃດກໍໄດ້ຫັ້ນນະ. ເຮົາພັດເລືອກລູກ ອີ່ຕົນ ແລ້ວກໍເລີຍບໍ່ຢາກເອົາອອກ ແລະ ເພິ່ນກໍເລີຍວ່າຄັນເລືອກແລ້ວຊິຢ່າ ຊິປະ ແລະ ຊິໄປໃຜໄປມັນ ເພິ່ນວ່າ ຄັນວ່າເລືອກລູກແລ້ວ. ເຮົາກໍເລີຍເລືອກລູກ ແລ້ວກໍເລີຍ ເພິ່ນກໍໄປແຕ່ມື້ນັ້ນ ແລ້ວເວົ້າກັນ ແລ້ວກໍເລີຍຢ່າ ເພິ່ນກໍເສຍໃຫ້ແລ້ວກໍໄປ. ສະຫຼຸບແລ້ວເລີກກັນຍ້ອນມີລູກເນາະ. ໂດຍ. ກໍໄປສາເຫດອັນອື່ນຫາ ເພິ່ນໄປແນວໃດຫາກໍບໍ່ຮູ້ດອກ ເທົ່າແຕ່ວ່າມາຜິດກັນແບບນີ້ ແບບວ່າບໍ່ໄດ້ຄິດວ່າຊິຢ່າກັນຍ້ອນເລື່ອງອັນນີ້ຫັ້ນນະ. ກ່ອນຊິເອົາກັນ ເຮົາກໍຄົບກັນດົນຢູ່ບໍ່? ປີໜຶ່ງ. ປີໜຶ່ງ. ແມ່ນ. ແລ້ວກໍຂໍກັນບາດນີ້ຕິ? ໂດຍ. ໄດ້ຢູ່ນຳກັນກັບເພິ່ນດົນເຕີບບໍ່? ເປັນປີ ບໍ່ ໄດ້ຢູ່ກັບເພິ່ນນະ ບໍ່ທັນຮອດປີ ມີແຕ່ 5 ເດືອນນີ້ແຫຼະ. ລົມກັນ ຫາລົມກັນ ບໍ່ທັນໄດ້ເອົາກັນ. ຢູ່ນຳກັນ ລົມກັນປະມານ 5 ເດືອນ ແລ້ວກະມາໝັ້ນກັນ ແລ້ວກະຢູ່ນຳກັນໄດ້ປີໜຶ່ງ ແລ້ວກະມີລູກ. ຕອນນີ້ເພິ່ນກໍມີຄອບຄົວໃໝ່ແລ້ວບໍ່? ບໍ່ຮູ້ເດ້ ເພາະວ່າແຕ່ໄປກໍບໍ່ໄດ້ຮູ້ເລີຍເປັນໃຜ ຈັກ ບໍ່ໄດ້ຕິດຕໍ່ ບໍ່ຮູ້ຈັກເລີຍວ່າເພິ່ນໄປທາງໃດ ໄປແນວໃດກໍບໍ່ຮູ້ເລີຍ. ຕ່າງຄົນຕ່າງບໍ່ຮູ້ເລື່ອງລາວຂອງກັນເລີຍ. ຈົບແລ້ວກໍຄືຈົບເລີຍ. ແມ່ນ. ແລະ ທາງຄອບຄົວເຮົາ ພໍ່ແມ່ເຮົາເພິ່ນຮັບໄດ້ຢູ່ບໍ່ ທີ່ເຮົາເປັນແບບນີ້? ແມ່ນ ກັນເຮັດແນວໃດມັນເປັນໄປແລ້ວນະ ເພິ່ນກໍລ້ຽງ ມີແຕ່ລ້ຽງຫຼານຊ່ອຍເທົ່ານັ້ນແຫຼະ. ພໍ່ແມ່ເຈົ້າກໍຍັງໜຸ່ມຢູ່ບໍ່? ບໍ່ ກໍເຖົ້າເລີຍ. ເພາະວ່າພໍ່ກໍ 70 ປາຍປີແລ້ວ. ໂອ້ ແມ່ກໍ 60 ປາຍແລ້ວ. ປັດຈຸບັນນີ້ ອັນລູກນີ້ນອນນຳເຈົ້າບໍ່? ກິນນົມເຈົ້າບໍ່? ແມ່ນ. ນອນນຳເຮົາ ແລ້ວກະບາງມື້ກໍນອນນຳແມ່. ແລ້ວຈັ່ງວ່າກິນນົມແມ່ເອງບໍ່ ຫຼືກິນນົມຝຸ່ນ? ກິນນົມເຮົາເອງ. ບໍ່ໄດ້ມີເງິນຊື້ ກໍຊິໃຫ້ກິນນົມຝຸ່ນລະ. ກະກິນນົມເຮົາແດ່ ຄັນເຮົາຢາກໄປຫາຢູ່ຫາກິນ ເຂົ້າປ່າຫຍັງຫາ ເອື້ອຍກະຊື້ຊ່ອຍ ຊື້ນົມຝຸ່ນມາສົ່ງໃຫ້ເພິ່ນກິນ. ສ່ວນເຂົ້າເດຊະ? ເຂົ້າຍັງບໍ່ທັນໄດ້ກິນຊ້ຳ ເພາະວ່າເພິ່ນບໍ່ໄດ້ໃຫ້ປານໃດນະ ແມ່ກໍເລີຍວ່າບໍ່ທັນຢາກປ້ອນ ແບບໃຫ້ນົມເພິ່ນກິນກ່ອນ ວ່າຄັນເພິ່ນໃຫ້ແບບເອົານົມໃຫ້ກິນແລ້ວກໍໃຫ້ບໍ່ເຊົາແລ້ວຈັ່ງຊິປ້ອນ. ອີກຢ່າງອັນເດັກນ້ອຍເກີດໃໝ່ເພິ່ນກໍບໍ່ທັນໄດ້ໃຫ້ປ້ອນເຂົ້າເນາະ. ແມ່ນ. ບັດຄືມື້ນີ້ນີ້ເຈົ້າອອກມາເປີດໃຈບໍ່? ໂດຍ. ເປີດໃຈຫາຄົນຄຸຍຊື່ໆ ຫຼືວ່າຫາຄູ່ຊີວິດ ຫຼືວ່າຫາຜົວ? ຫາຄົນຄຸຍໄປນີ້ແຫຼະ ຄັນໄດ້ວ່າຄຸຍກັນແລ້ວ ແລ້ວກະເຂົ້າໃຈກັນ ຕ່າງຄົນຕ່າງຄຸຍກັນເຂົ້າໃຈເລີຍ ເພິ່ນພ້ອມຢາກເລີ່ມຕົ້ນໃໝ່ນຳ ກະເລີ່ມຕົ້ນໃໝ່ກັບເພິ່ນ. ຄັນເພິ່ນຮັບເຮົາໄດ້ເນາະ. ໂດຍ ຄັນວ່າເພິ່ນຮັບໄດ້ຫັ້ນນະ. ຜ່ານມາແຕ່ຄາວເຮົາເລີກກັນກັບສາມີນີ້ ກໍມີຄົນຄຸຍກັບເຮົາຢູ່ບໍ່? ຜູ້ບ່າວຫັ້ນນະ. ກະຢາກມີຢູ່ ແບບວ່າເພິ່ນຢາກເຂົ້າມາລົມ ແຕ່ກະຢ້ານຕົວເອງແດ່ ຢ້ານຕົວເອງແບບວ່າບໍ່ກ້າ ຍັງບໍ່ທັນຢາກກ້າລົມແດ່ ກະຢ້ານເຂົາເຂົ້າມາລົມຊື່ໆ ແບບຢ້ານເຂົາຮັບບໍ່ໄດ້ຊ້ຳຫັ້ນນະ. ວ່າເຮົາຫັ້ນມີລູກມີຜົວມາແລ້ວ. ເພາະວ່າເຮົາມີແປ້ວມີແມງແລ້ວເນາະ. ໂດຍ ເຮົາມີຕຳໜິນີ້ຫັ້ນນະ. ຢ້ານເຂົາແບບບໍ່ຢາກເຂົ້າມາຈິງຈັງອີ່ຫຍັງນຳດອກຫັ້ນນະ. ແລ້ວກໍເລີຍບໍ່ຢາກຄຸຍປານໃດ. ບັດນີ້ເຈົ້າອອກມາເປີດໃຈມື້ນີ້ ເຈົ້າມີສະເປັກຕັ້ງໄວ້ບໍ່? ມັກແບບໃດແບບຊີ້? ມັກແບບສະເປັກບໍ? ບໍ່ມີສະເປັກ ແບບມີແຕ່ຢາກເບິ່ງກັນທາງໃຈ ນິໄສໃຈຄໍກັນ ແບບໜ້າຕາ ຫຼືວ່າອາຍຸອີ່ຫຍັງກໍບໍ່ໄດ້ຈຳກັດເລີຍ. ແບບ 40 ປີ 50 ປີ ເຈົ້າກໍຮັບໄດ້? ໂດຍ. ເພິ່ນຫັ້ນນະ. ອາຍຸເພິ່ນບໍ? ອາຍຸຂອງເພິ່ນນະ. 30 ປີ 40 ປີກໍໄດ້. ບໍ່ຕິເນາະ. ໂດຍ. ຖ້າວ່າເພິ່ນເປັນພໍ່ຮ້າງນາງໝ້າຍເດ້ຊະ ກໍຮັບໄດ້ບໍ່? ບໍ່ຕິ ພໍ່ຮ້າງອີ່ຫຍັງກໍ ເພາະວ່າເຮົາກໍເປັນແມ່ຮ້າງເນາະ. ແມ່ນ. ຄັນແນວເພິ່ນເປັນແບບນັ້ນກໍ ຄັນຕ່າງຝ່າຍຕ່າງຮັບກັນໄດ້ກໍໄດ້. ແລະໃນສ່ວນຕົວເຈົ້າ ເຈົ້າມັກຄົນລາວບໍ່ ຫຼືວ່າໄທ ຕ່າງປະເທດ? ໄທ ລາວ ຫຍັງກະໄດ້ ຄະແນນວ່າເຂົ້າມາລົມອີ່ຫຼີຫັ້ນນະ ແບບເຂົ້າມາແລ້ວເປີດໃຈລົມກັນ ນິໄສໃຈຄໍເຂົ້າກັນໄດ້ ກະລົມກັນໄດ້. ຖ້າວ່າມີແລ້ວນີ້ ເຈົ້າສະດວກໄປຢູ່ບ້ານເພິ່ນບໍ່ ຫຼືວ່າຢູ່ບ້ານຕົວເອງ? ຄັນຕ່າງ ສົມມຸດວ່າເຮົາລົມກັນແລ້ວຫັ້ນນະ ເຮົາ ລະສົມມຸດວ່າເຂົາຢາກມາຢູ່ນຳ ຢາກມາພາສ້າງຄອບຄົວຢູ່ບ້ານເຮົາກະໄດ້ ຄະແນນວ່າເພິ່ນຂໍ ຢາກຂໍແບບວ່າໃຫ້ໄປຢູ່ນຳເພິ່ນ ຢາກໄປສ້າງນຳເພິ່ນກະໄປໄດ້. ເຈົ້າພ້ອມເນາະ. ໂດຍ. ຄຸມື້ນີ້ເຈົ້າເຮັດວຽກເຮັດງານຫຍັງຊະ? ຄຸມື້ນີ້ກະບໍ່ມີວຽກຄຸມື້ນີ້ ເພາະວ່າຄາລູກເນາະ. ໂດຍ. ຕັ້ງແຕ່ອອກແຕ່ໂຮງງານແລ້ວກະມາສ້າງຄອບຄົວ ແລ້ວກະຄຸມື້ນີ້ກະຍາກລູກ ແລ້ວກະບໍ່ໄດ້ໄປເລີຍ. ບໍ່ທັນໄດ້ໄປເຮັດງານໃສ ກະແບບຍັງບໍ່ທັນມີເງິນອັນລ້ຽງເພິ່ນແຫຼະ ຄັນວ່າມີວຽກເຮັດກະຊິໄປຢູ່ ເພາະວ່າຈັ່ງມີເງິນຊື້ນົມໃຫ້ເພິ່ນຫັ້ນນະ. ບໍ່ທັນໄດ້ ເພິ່ນບໍ່ທັນໄດ້ກິນນົມອັນນັ້ນ ແລ້ວກະເລີຍບໍ່ທັນໄດ້ໄປ. ວ່າແລ້ວກະເພິ່ນຍັງບໍ່ຢານົມເນາະ ໄປໃສບໍ່ໄດ້ເນາະ. ໂດຍ. ໂອ້ຍເນາະ ຊີວິດ. ບັດນີ້ເຈົ້າມີຊ່ອງທາງຕິດຕໍ່ຢູ່ບໍ່ຊັ້ນນະ? ຖ້າວ່າມີໜຸ່ມໆຮັກມັກນີ້ນະ. ໂດຍ ຫຼິ້ນ ກະຫຼິ້ນ ຫຼິ້ນໂທລະສັບຢູ່ບໍ່? ໂດຍ ມີຢູ່. ມີເຟສບຸກ. ໂດຍ. ແລ້ວກະມີລາຍມີບໍ່? ຫຼິ້ນຢູ່ບໍ່? ລາຍບໍ່ມີ ບໍ່ທັນເຄີຍຕັ້ງຈັກເທື່ອ. ບໍ່ທັນເຄີຍຫຼິ້ນເລີຍ ຫຼິ້ນກະບໍ່ເປັນຄັນລາຍເດ້. ເຈົ້ານີ້ຍັງບໍ່ໄດ້ເຄີຍໄປທຳງານປະເທດໄທຈັກເທື່ອເລີຍ? ຍັງ. ກະແຕ່ອັນຕອນເຈົ້າເປັນສາວ ເຈົ້າເຮັດງານຢູ່ໃສເຈົ້າວ່າ? ຕອນເປັນສາວເຮັດວຽກຢູ່ໂຮງງານນີ້ບໍ່? ໂດຍ. ບັດນີ້ ຄັນຊິຖາມວ່າໄປທ່ຽວນີ້ ຊິໄດ້ໄປທ່ຽວຢູ່ບໍ່? ຄູ່ມື້ນີ້ນະ ໄປຫຼິ້ນໄປທ່ຽວ ໄປຫຼິ້ນໄປທ່ຽວ ກິນເຫຼົ້າກິນເບຍ ໄປຫຼິ້ນແບບກິນເບຍທຳມະດານີ້ບໍ? ຄັນຊິເວົ້າເລື່ອງວ່າຢ່າ ແບບຢ່າໄປຫຼິ້ນເລີຍຫະ ຢ່າໄດ້ຫຼາຍປີແລ້ວ 3-4 ປີແລ້ວ ແບບເລື່ອງໄປທ່ຽວທາງນອກຫະ ຄັນແບບໄປຫຼິ້ນກັບໝູ່ແຖວບ້ານນີ້ໄປຢູ່ ໄປຫາເຮືອນໝູ່ ຫຼືວ່າໝູ່ມາຫາເຮົາ ແບບເຂົາມາແຕ່ບ່ອນໄປເຮັດງານ ມາແຕ່ວຽງ ມາແຕ່ໄທ ແລ້ວເຂົາໂທໄປໃຫ້ໄປຫຼິ້ນນຳຢູ່ເຮືອນເຂົາກໍໄປຢູ່. ມີແຕ່ຄັນໄປຫຼິ້ນກໍມີແຕ່ໄປຫຼິ້ນກັບໝູ່ຄູ່ ກິນເຫຼົ້າກິນເບຍກັບໝູ່ຄູ່ເຮົາໄປຢູ່. ຢູ່ໃນເຮືອນເຈົ້າມີອ້າຍເອື້ອຍນ້ອງຄີງຈັກຄົນເຈົ້າ? ສີ່ຄົນ. ເຈົ້າເປັນລູກຜູ້ທີເທົ່າໃດ? ຄົນທີສາມ. ຄົນທີສາມ ສະແດງວ່າຍັງມີນ້ອງອີກເນາະ? ໂດຍ. ມີແມ່ຍິງຈັກຄົນ? ຜູ້ຍິງເບິດເລີຍ ເບິດສີ່ຄົນເລີຍ. ບໍ່ມີຜູ້ຊາຍເລີຍຢູ່ເຮືອນນະ. ເພາະວ່າແມ່ຫາອຶດຜູ້ຊາຍ ລາວກໍຢາກໄດ້ຢູ່ ແຕ່ວ່າມັນບໍ່ມີ. ປະສົບຫຼານເນາະ. ໂດຍ. ຫຼານເປັນຜູ້ຊາຍ. ແມ່ນ ແລ້ວເຂົາກໍເລີຍແບບແພງ. ເພິ່ນໜ້າຊິແພງລູກເຈົ້າຫຼາຍເນາະ. ໂດຍ. ເພາະວ່າເປັນຜູ້ຊາຍ ເພິ່ນນີ້ເພິ່ນກໍນຳຢູ່ໃດ໋ ນຳຢູ່ລູກຊາຍຫັ້ນ ຕັ້ງແຕ່ໄດ້ລູກຫັ້ນ ແຕ່ວ່າ ແຕ່ເພິ່ນຍັງໜຸ່ມນະເນາະ. ແມ່ນ ມັນກໍມາສຸດນຳນ້ອງເລີຍນະ ໄດ້ສຸດເລືອດເລີຍນະ ບໍ່ໄດ້ອີກເລີຍ. ບັດນີ້ເຈົ້າເກັບຫຼານໄວ້ ບັດອອກມາເປັນຜູ້ຊາຍ ເພິ່ນກໍດີໃຈແລ້ວເນາະ. ໂດຍ. ເພິ່ນຄືຊິແພງແຮງ. ໂດຍ. ຫາກອັນເອື້ອຍເຈົ້ານີ້ ເພິ່ນມີຄອບມີຄົວເບິດແລ້ວບໍ່ ຫຼືວ່າຍັງຢູ່ເຮືອນນີ້? ມີຄອບຄົວເບິດແລ້ວສອງຄົນ ເອື້ອຍຜູ້ສອງກໍມີເບິດແລ້ວ ນ້ອງຫຼ້າກໍສ້າງຄອບຄົວແລ້ວ. ສະແດງວ່າຍັງແຕ່ເຈົ້າຢູ່ນຳພໍ່ແມ່. ໂດຍ. ສາມຄົນມີຄອບຄົວເບິດແລ້ວເນາະ. ໂດຍ. ອັນນີ້ຖ້າວ່າມີໜຸ່ມໆຢາກມາທ່ຽວມາຫາ ກະຍິນດີຕ້ອນຮັບຢູ່ບໍ່? ໂດຍ. ຖ້າວ່າເພິ່ນນັດໃຫ້ໄປຫາຢູ່ປະເທດໄທ ເຈົ້າກໍຊິໄປບໍ່? ໄປຢູ່ແທ້ ຢ້ານແບບຕົວເອງບໍ່ຮູ້ຫຍັງແດ່ນະ ບໍ່ທັນເຄີຍໄປ ເຮັດບັດຫຍັງກໍບໍ່ທັນຮູ້ ບໍ່ທັນເຄີຍເຮັດຈັກເທື່ອ ແບບຂ້າມໄປຝັ່ງນັ້ນ ໄປສຸດເຄີຍໄປຫຼິ້ນກະຕັ້ງແຕ່ເປັນສາວ ຕັ້ງແຕ່ເລີ່ມເຮັດງານພຸ້ນ ເຄີຍໄປແຕ່ທາດພະນົມເທື່ອດຽວ ຂ້າມໄປ ແລ້ວກໍບໍ່ໄດ້ໄປອີກເລີຍ. ໄປບຸນເນາະ. ໂດຍ. ອັນເຈົ້າກໍເຂົ້າໂຮງຮ່ຳໂຮງຮຽນຢູ່ບໍ່ແຕ່ກີ້? ເຂົ້າ. ສະແດງວ່າ ເພາະວ່າຢ່າຕັ້ງແຕ່ອາຍຸຈັກປີເລີຍ 17 ປີແລ້ວຢ່າອອກແຕ່ໂຮງຮຽນ ເພາະວ່າພໍ່ແມ່ເພິ່ນເລີ່ມບໍ່ມີເງິນສົ່ງຮຽນແລ້ວຕອນນັ້ນ ກັບອີກຢ່າງໜຶ່ງວ່າຊິໃຫ້ແຕ່ ເພິ່ນຊິໃຫ້ແຕ່ນ້ອງຫຼ້າຮຽນ ເພາະວ່າລູກສາວພັດຫຼາຍຄົນ ແລ້ວແບບເພິ່ນບໍ່ມີເງິນສົ່ງຮຽນນະ ເອື້ອຍສອງຄົນແຮ່ງອອກຕັ້ງແຕ່ນ້ອຍໆເລີຍ ມີແຕ່ເຮົາຜູ້ດຽວແລ້ວຍັງໄດ້ຮຽນແບບໄກແດ່. ຮອດຫ້ອງໃດ? ຮອດ ປ.5. ອ່ານໄດ້ຂຽນເປັນເບິດເນາະ. ໂດຍ. ພາສາໄທກໍອ່ານໄດ້ບໍ່? ໂດຍ. ພາສາອັງກິດເດຊະ? ພາສາອັງກິດ ຍັງບໍ່ໄດ້ບໍ່? ບໍ່. ພາສາໄທໄດ້ ອ່ານໄດ້ພິມໄດ້ຢູ່. ກໍຖືວ່າອ່ານໄດ້ພິມໄດ້ເນາະ. ໂດຍ. ກໍຖືວ່າໂອເຄຢູ່ເດ້. ໂດຍ. ຮອດຫ້ອງ ປ.5 ໜຶ່ງເນາະ. ໂດຍ. ອ່ານໄດ້ຂຽນໄດ້ກໍຖືວ່າເກັ່ງລະ. ແລະ ມັນຍັງງົວເປັນຫຍັງຄອງ ງົວເຮືອນເຈົ້າບໍ່? ບໍ່. ງົວເຮືອນໃກ້ກັນຕິ? ແມ່ນ ເຮືອນໃກ້ແລ້ວເຂົາມາຜູກກັນ. ຄຸມື້ນີ້ອັນພໍ່ແມ່ເຈົ້າກໍຢູ່ເຮືອນນຳກັນນີ້ບໍ່? ໂດຍ. ເຮັດນາບໍ່? ບໍ່. ອາຊີບຢູ່ເຮືອນເຈົ້າ? ບໍ່ ບໍ່ມີນາ. ພໍ່ແມ່ບໍ່ມີນາ ມີແຕ່ຊື້ເຂົ້າ ຊື້ເຂົ້າກິນ ຊື້ເຂົ້າໂລ ເຂົ້າປ໋ອງກິນແບບນີ້ແຫຼະ. ເພາະວ່າເພິ່ນຢູ່ບ້ານເພິ່ນພຸ້ນ ເພິ່ນຍ້າຍມາຢູ່ພີ້ ມາສ້າງໃໝ່ຫັ້ນແຫຼະ. ໄຮ່ນາຕາກ້າເພິ່ນກໍຢູ່ພຸ້ນ ຢູ່ບ້ານພໍ່ແມ່ ພໍ່ເຖົ້າແມ່ເຖົ້າກໍເສຍແລ້ວນະ. ເຂົາກໍແບ່ງກັນແລ້ວ ແລ້ວກໍ ຍ້າຍມາຢູ່ພີ້ ເບິດແລ້ວ ແລ້ວກໍມາຊື້ດິນຢູ່ພີ້. ກໍເລີຍນາກໍບໍ່ໄດ້ມານຳແລ້ວເນາະ. ໂດຍ. ເນາະ ບັດນີ້ອັນ ຖ້າວ່າແບບ ຊິວ່າຫຍັງເນາະ ເຈົ້າເອງນີ້ເປັນຄົນໃຈຮ້ອນບໍ່ ຫຼືໃຈເຢັນ? ບໍ່ ກໍປານກາງນະ ຄັນວ່າ ປານກາງເນາະ ເຮັດນັ້ນເຮັດນີ້ກໍແບບພໍດີ ແບບວ່າໄປກໍຄືໄປແບບນີ້ນະ ກໍບໍ່ວ່າຮ້ອນດອກ ກໍບໍ່ວ່າຮ້ອນວ່າເຢັນ ກໍປານກາງ. ຄັນວ່າເຮົາ ຂະໜາດເຮົາລົມ ເຮົາກໍຍັງຢາກໄດ້ແບບວ່າ ຊ້າກໍບໍ່ໃຫ້ຊ້າໂພດ ໄວກໍບໍ່ແມ່ນໄວໂພດຫັ້ນນະ ແບບພໍດີ. ມັນຈັ່ງຕ່າງຄົນຕ່າງລົມກັນງ່າຍຫັ້ນນະ. ອໍ ແລ້ວກໍສະດວກຊ່ອງທາງມີແຕ່ເຟສບຸກເນາະ ລາຍເຮົາຍັງບໍ່ເຄີຍຫຼິ້ນຈັກເທື່ອເນາະ. ໂດຍ. ຖ້າວ່າເພິ່ນແຊັດເພິ່ນໂທມາ ເຈົ້າກໍສະດວກຮັບສາຍຢູ່ບໍ່? ໂດຍ. ລົມໄດ້ຢູ່. ລົມໄດ້ຢູ່ເນາະ. ໂດຍ. ລ້ຽງລູກຢູ່ ສາມາດລົມໄດ້ເນາະ. ໂດຍ. ເພາະວ່າເຮົາກໍມີເວລາວ່າງຢູ່. ໂດຍ. ກໍບໍ່ຍາກປານໃດເນາະ. ແມ່ນ. ວິດີໂອຄໍກໍໄດ້. ໂດຍ ໄດ້. ຕອນນີ້ໂສດ 100% ເນາະ. ໂດຍ. ຖືວ່າຢ່າຂາດກັນແລ້ວເປັນທີ່ລຽບຮ້ອຍ. ໂດຍ. ບັດນີ້ປູ່ຍ່າເຮົາກໍບໍ່ໄດ້ເຄີຍໂທມາຫຼິ້ນນຳເຈົ້າບໍ່? ບໍ່ ບໍ່ໄດ້ມີເຟສມີຫຍັງກັນເລີຍນະ ປູ່ຍ່ານະ. ເພາະວ່າລູກເພິ່ນມາຢູ່ແລ້ວ ແລ້ວກໍບໍ່ໄດ້ຕິດຕໍ່ກັນ ມີແຕ່ເຂົາ ຖ້າວ່າລູກເຕົ້າເຂົາມີວຽກຫຍັງກໍເຂົາລົມກັນເອງ. ບໍ່ໄດ້ເຄີຍໂທຫາ. ບໍ່ໄດ້ມີເຟສມີເບີກັນອີກນະ. ຈັ່ງເປັນເນາະ. ຕອນນີ້ເຈົ້າ 23 ປີບໍ່ເຈົ້າວ່າ? 25. 25. ໂດຍ. ອໍ 25 ຍັງໜຸ່ມອີ່ຫຼີເນາະ.